ຕາມຕິດຊີວິດຄົນລາວໃນໄທ ມື້ນີ້ລາວຈະພາທຸກຄົນມາເບິ່ງວ່າຄົນລາວເຮັດວຽກອອບຟິດແຖວສີລົມ ໃນໜຶ່ງມື້ຂອງການເຮັດວຽກກິນຫຍັງແດ່ ແລະ ໃຊ້ເງິນໄປເທົ່າໃດກັບຄ່າອາຫານ. ມາເລີ່ມເຂົ້າເຊົ້າກັນກັບໂຈກເຈົ້າປະຈຳຢູ່ຊອຍລະລາຍ. ໜຶ່ງຄ່ະ. ໃສ່ໄຂ່ໄໝຄັບ? ໃສ່ໄຂ່ຄ່ະ. ຮັບຖ້ວຍໂຟມດ້ວຍນະຄະ. ຈ້າ 32 37. ໂຈກໝູໃສ່ໄຂ່ມາພ້ອມກັບຖ້ວຍໂຟມ ລາວຈ່າຍໄປໃນລາຄາ 37 ບາດ. ສ່ວນໄວຕາມິວອັນນີ້ບໍ່ນັບເນາະ ເພາະວ່າຊື້ເປັນແພັກມາ ແລ້ວກະບໍ່ຈື່ລາຄາວ່າກ່ອງເທົ່າໃດ ແບບວ່າຊື້ມາສະຕັອກໄວ້ຢູ່ໃນຫ້ອງຕອນໄປຊຸບເປີ ກະເລີຍບໍ່ຈື່ລາຄາທຸກຄົນ. ສ່ວນຫຼາຍມື້ເຊົ້າຂອງລາວກະຈະກິນເປັນພວກໂຈກ, ເຂົ້າກ່ອງ, ນົມ, ໄຂ່ຕົ້ມ, ໝູປີ້ງ, ໝູທອດ ປະປົນກັນໄປແລ້ວແຕ່ບາງມື້. ວ່າມື້ນີ້ມີຄວາມຮູ້ສຶກວ່າຢາກກິນອາຫານເຊົ້າລາຄາຫຼັກສິບ ແຕ່ເບິ່ງວິວຫຼັກພັນຊີ້ນາ. ໂດຍປົກກະຕິລັດກະໃຊ້ເວລາກິນເຂົ້າເຊົ້າບໍ່ດົນເນາະ ປະມານ 15 ຫາ 20 ນາທີ ກິນໄປນຳ ເບິ່ງວິວໄປນຳ. ເຈ້ໂຊແດ່ວ່າກິນຫຍັງ? ສະຫຼັດໂຣ ສະຫຼັດໂຣອາໂວຄາໂດ. ເຮລຕີ້ເວີ. ດຽວເອົາໄປເຮັດວລັອກ. ກິນເຂົ້າເຊົ້າແລ້ວໄປເຮັດວຽກ ແລ້ວຫຼັງຈາກນັ້ນກະຕັດພາບມາທີ່ພັກກິນເຂົ້າທ່ຽງເລີຍ. ມື້ນີ້ລັດກັບໝູ່ກະບໍ່ຮູ້ຊິກິນຫຍັງ ພວກເຮົາກະເລີຍມາກິນຢູ່ຟູດຄອດຂອງອອບຟິດຊະ. ຖ້າຊິອອກໄປນອກກະຄືຮູ້ໆກັນແຫຼະທຸກຄົນ ອາກາດຮ້ອນແຮງ. ເຂົ້າທ່ຽງມື້ນີ້ລັດຈ່າຍໄປ 100 ບາດ ໄດ້ຕົ້ມເລັງກັບເຂົ້າສວຍມາ. ທຸກຄົນ ເລັງຂອງເຮົາ ຂະໜາດບອກແລ້ວວ່າເຜັດນ້ອຍ ປ່ຽວນ້ອຍ ກະຍັງປ່ຽວຢູ່ເນາະ ກະຍັງເຜັດຢູ່. 100 ບາດໄດ້ເລັງມາສອງຕອນ ທຸກຄົນວ່າແພງບໍ່? ສຳລັບລັດ ລັດວ່າແພງໄປນິດໜຶ່ງ ແຕ່ກະຍັງດີທີ່ລົດຊາດຍັງແຊບຢູ່ ແລ້ວກະໃຫ້ກະດູກອ່ອນມານຳ ມັນແຊບນຳກະດູກອ່ອນນີ້ແຫຼະທຸກຄົນ ລັດມັກມັກ. ປົກກະຕິແລ້ວເຂົ້າທ່ຽງຂອງລັດກະປ່ຽນໄປແຕ່ລະມື້ທຸກຄົນ ບາງມື້ກະກິນຢູ່ນອກ ບາງມື້ກະກິນຢູ່ຟູດຄອດຂອງອອບຟິດ. ສຳລັບລາຄາກະແລ້ວແຕ່ເມນູ ບາງມື້ກິນເສັ້ນກະເບິດ 60-70 ບາດ ບາງມື້ກິນເຂົ້າກະເບິດ 80 90 ບາດ 100 ບາດ. ຄືແບບບາງມື້ລັດຮູ້ສຶກເບື່ອອາຫານ ກະປ່ຽນບ່ອນກິນ ສະຖານທີ່ກິນໄປເລື້ອຍໆທຸກຄົນ. ບໍ່ຮູ້ວ່າທຸກຄົນເປັນຄືກັນບໍ່? ຫິວເຂົ້ານະຫິວ ຢາກກິນເຂົ້າ ແຕ່ບໍ່ຮູ້ວ່າຊິກິນຫຍັງ. ຫຼັງຈາກກິນເຂົ້າທ່ຽງແລ້ວແລ້ວ ພວກເຮົາກະມານັ່ງຊົມວິວຄືເກົ່າ ເພາະວ່າພັກກິນເຂົ້າທ່ຽງໄດ້ເວລາ 1 ຊົ່ວໂມງ ແຕ່ເວລາຍັງເຫຼືອໆ ກະເລີຍພາກັນມານັ່ງຊົມວິວ ຊົມວິວ ຢືດເສັ້ນຢືດສາຍ ແລ້ວກະພາກັນໄປເຮັດວຽກຕໍ່. ແລ້ວຕອນນີ້ກະຕັດພາບມາຫຼັງເລີກວຽກ ລາວຈະມາກິນເຂົ້າແລງຢູ່ໜ້າເດີມໍ ແຕ່ກ່ອນຊິໄປກິນເຂົ້າແລງກະຕ້ອງແວ່ຊື້ນ້ຳອ້ອຍເຈົ້າປະຈຳສາກ່ອນ. ພີ່ຄະ ເອົາແກ້ວເລັກໜຶ່ງຄ່ະ ນ້ຳອ້ອຍ. ນ້ຳອ້ອຍຈອກນ້ອຍຈອກໜຶ່ງ ລັດກະຈ່າຍໄປຢູ່ 20 ບາດ. ເສັດແລ້ວ ເຮົາຈະໄປກິນເຂົ້າປຽກເສັດແລ້ວ ເຂົ້າປຽກແລ້ວກະເຝີລາວຂາຍນະ. ເສັ້ນຈະມາຈາກຝັ່ງນູ້ນເລີຍຄ່ະ. ຍ່າງມາໃກ້ໆກະແມ່ນຮ້ານເຝີລາວ ເຂົ້າປຽກລາວ ລັດກະສັ່ງເຂົ້າປຽກໄປຖ້ວຍໜຶ່ງ 50 ບາດ. ອັນນີ້ເປັນເຂົ້າປຽກໝູທຳມະດາ ເພິ່ນບອກວ່າເສັ້ນແມ່ນເອົາມາຈາກລາວເລີຍ ເປັນເສັ້ນໄຊດາວັນ ມາຈາກສະຫວັນນະເຂດ. ຕອນສະໄໝຢູ່ລາວຢູ່ເຮືອນ ລັດກະມັກກິນເສັ້ນຍີ່ຫໍ້ນີ້ຄືກັນ. ຫຼັງຈາກກິນເຂົ້າແລງແລ້ວ ລັດກະໄປແວ່ຊື້ສົ້ມໂອແພັກໜຶ່ງ.